ໂອ້ໂຫ ພີ່ນ້ອງ ຖືກແລ້ວພີ່ນ້ອງ. ໂອ້ໂຫ ໝານຄັກແລ້ວມື້ນີ້ພີ່ນ້ອງເອີຍ ໝານຄັກແລ້ວ. ນີ້ພີ່ນ້ອງ ມັນຄືກະແຕພີ່ນ້ອງ ບໍ່ແມ່ນໜູພີ່ນ້ອງ ເຫັນບໍ່? ມັນຄືກະແຕນີ້ ໂອ້ ໂຄດໃຫຍ່ເລີຍພີ່ນ້ອງເອີຍ ມັນຄືກະແຕນີ້. ໂອ້ ແຕ່ວ່າມັນບໍ່ແມ່ນກະຮອກພີ່ນ້ອງ ຖືວ່າໂອເຄແລ້ວມື້ນີ້ພີ່ນ້ອງເອີຍເນາະ. ຖືກໂຕນີ້ຖືວ່າຂອງແຊບກວ່າໜູອີກພີ່ນ້ອງ ໂຕນີ້ນະ ຂອງແຊບກວ່າໜູອີກເດ້ໂຕນີ້ນະ. ໂອ້ ຖືວ່າໂອເຄ. ເອົາ ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຍິນດີເຂົ້າສູ່ຊ່ອງຄຳບັນດາພີ່ນ້ອງເນາະ. ດົນແລ້ວທີ່ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ຊົມພີ່ນ້ອງເນາະ ແລະກະມື້ນີ້ກະຊິມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງເນາະ. ເພາະວ່າມື້ນີ້ຄຳບັນດາກະຊິພາພີ່ນ້ອງໄປເບິ່ງໃນການເລື່ອຍໄມ້ເຮັດເຮືອນພີ່ນ້ອງເນາະ ຕາມວິຖີຊີວິດຂອງຊົນເຜົ່າບຣູ ຫຼືວ່າຄົນເຂດຊົນນະບົດພີ່ນ້ອງເນາະ. ເພາະວ່າຕອນນີ້ເຮົາກະຢູ່ພູພີ່ນ້ອງເນາະ ຕອນນີ້ກະຕອນເຊົ້າພີ່ນ້ອງເນາະ ເຫັນບໍ່ ນ້ຳໝອກພີ່ນ້ອງ ບໍ່ໄດ້ເຫັນອີ່ຫຍັງເລີຍພີ່ນ້ອງເນາະ. ເອົ້າ ພີ່ນ້ອງ ຈັ່ງໃດເຮົາກະຊິພາພີ່ນ້ອງໄປຢາມກັບດັກໜູ ຫຼືວ່າອາກັບພີ່ນ້ອງເນາະ. ໄປພີ່ນ້ອງເນາະ ໄປຢາມນຳກັນພີ່ນ້ອງວ່າຊິຖືກຫຼືບໍ່. ໂອ້ ທຸກຄົນ ມາແລ້ວທຸກຄົນ ຖືກແລ້ວທຸກຄົນ ທຸກຄົນ. ໂອ້ໂຫ ເກືອບພີ່ນ້ອງ ເຫັນບໍ່ທຸກຄົນ ມີອາຫານແລ້ວມື້ນີ້. ນີ້ທຸກຄົນ ເຫັນບໍ່? ໄດ້ອາຫານແລ້ວມື້ນີ້ທຸກຄົນ. ນີ້ ຍັງບໍ່ໄດ້ຕາຍພີ່ນ້ອງ ເຫັນບໍ່? ຍັງບໍ່ໄດ້ຕາຍ ຖືກແຕ່ຫາງພີ່ນ້ອງ. ໄປ ຖືວ່າ ເບິ່ງພີ່ນ້ອງວ່າຊິຖືກຫຼືບໍ່ເນາະ. ໂອ້ ໂອ້ ແນ່ພີ່ນ້ອງ ມາອີກແລ້ວພີ່ນ້ອງ ມາອີກແລ້ວພີ່ນ້ອງ. ໂອ້ໂຫ ມາອີກແລ້ວ. ເຫັນບໍ່ພີ່ນ້ອງ ໂຕໃຫຍ່ເລີຍພີ່ນ້ອງ ເຫັນບໍ່? ມາອີກແລ້ວ ແລ້ວກະຍັງອີກພີ່ນ້ອງເນາະ. ຕອນນີ້ເຮົາກະຍັງຢູ່ເນາະ ເພາະວ່າ ໂຕນີ້ເດ້ ຊິມານຫຼືບໍ່? ໂອ້ໂຫ ພີ່ນ້ອງ ເຫັນບໍ່ພີ່ນ້ອງ ມານຢູ່ພີ່ນ້ອງ ແຕ່ວ່າຖືກໂຕນ້ອຍພີ່ນ້ອງ ເຫັນບໍ່? ນີ້ເຫັນບໍ່ພີ່ນ້ອງ ຖືກໂຕນ້ອຍ ເຫັນ ໂອ້ໂຫ ມື້ນີ້ພີ່ນ້ອງ ເຫັນບໍ່? ໂອ້ໂຫ ພີ່ນ້ອງ ຖືວ່າຍັງອີກເນາະ ຍັງອີກ ພຸ້ນ ຍັງອີກສາມພີ່ນ້ອງ. ໄປ ຈັກໜ່ອຍເຮົາກະຕັດພາບໄປບ່ອນທີ່ເຮົາໃສ່ອີກພີ່ນ້ອງ. ເມື່ອຍພີ່ນ້ອງເນາະ ຂຶ້ນພູເມື່ອຍແຮງພີ່ນ້ອງ. ຍັງສາມພີ່ນ້ອງ ຍັງສາມອັນເນາະ ທີ່ເຮົາຍັງບໍ່ໄດ້ຢາມພີ່ນ້ອງເນາະ. ກັບດັກ ຫຼືວ່າອາກັບຂອງເຮົາກະປະມານແປດພີ່ນ້ອງ ແຕ່ວ່າຖືກແລ້ວ ຖືກແລ້ວຫ້າພີ່ນ້ອງ ຍັງເຫຼືອສາມ. ໜ້າຈະເປັນບ່ອນນີ້ພີ່ນ້ອງເນາະ ໜ້າຈະເປັນບ່ອນນີ້. ໄປ ເຫັນບໍ່ພີ່ນ້ອງ ນີ້ ມັນກິນຕົ້ນມັນຕົ້ນພີ່ນ້ອງ ເຫັນບໍ່? ເຫັນ ແຕ່ເຮົາບໍ່ໄດ້ໃສ່ ເພາະວ່າມັນຢູ່ໄກທາງພີ່ນ້ອງເນາະ ຢ້ານເຂົາລັກພີ່ນ້ອງ ເຮົາກໍເລີຍວ່າ ໂອ້ຍ ເມື່ອຍແຮງແລ້ວພີ່ນ້ອງເອີຍ ວ່າຍ່າງກະໂຊເຊ ຍ່າງກະໂຊເຊ. ຢູ່ໃສວະ? ໂອ້ໂຫ ພີ່ນ້ອງ ມັນກິນແຕ່ເຫຍື່ອພີ່ນ້ອງ ເຫັນບໍ່? ມັນກິນແຕ່ເຫຍື່ອ ຖືວ່າ ເຮົາກະຊິປະໄວ້ບ່ອນນີ້ ແລ້ວກະຕອນແລງເຮົາກະຊິມາໃສ່ເຫຍື່ອໃໝ່ພີ່ນ້ອງເນາະ. ໄປພີ່ນ້ອງ ເຮົາກະໄປຢາມອີກພີ່ນ້ອງ. ໂອ້ໂຫ ພີ່ນ້ອງ ຖືກແລ້ວພີ່ນ້ອງ. ໂອ້ໂຫ ໝານຄັກແລ້ວມື້ນີ້ພີ່ນ້ອງເອີຍ ໝານຄັກແລ້ວ. ນີ້ພີ່ນ້ອງ ມັນຄືກະແຕພີ່ນ້ອງ ບໍ່ແມ່ນໜູພີ່ນ້ອງ ເຫັນບໍ່? ມັນຄືກະແຕນີ້ ໂອ້ ໂຄດໃຫຍ່ເລີຍພີ່ນ້ອງເອີຍ ມັນຄືກະແຕນີ້. ໂອ້ ແຕ່ວ່າມັນບໍ່ແມ່ນກະຮອກພີ່ນ້ອງ ຖືວ່າໂອເຄແລ້ວມື້ນີ້ພີ່ນ້ອງເອີຍເນາະ. ຖືກໂຕນີ້ຖືວ່າຂອງແຊບກວ່າໜູອີກພີ່ນ້ອງ ໂຕນີ້ນະ ຂອງແຊບກວ່າໜູອີກເດ້ໂຕນີ້ນະ. ໂອ້ ຖືວ່າໂອເຄແລ້ວພີ່ນ້ອງເອີຍ ເພາະວ່າປາຂອງເຮົາກະອຸດົມສົມບູນພີ່ນ້ອງເນາະ. ຖືວ່າຍັງອີກ ຍັງອີກອັນໜຶ່ງພີ່ນ້ອງເນາະ ວ່າຊິຖືກຫຼືບໍ່ພີ່ນ້ອງເນາະ. ໂອ້ຍ ທາງກະຍາກແລ້ວພີ່ນ້ອງເອີຍ. ນີ້ເຮົາກະໄປພີ່ນ້ອງ ຈັກໜ້ອຍເຮົາກະ ໂອ້ຍ ເຮົາກະມາຕັດຕໍ່ອີກພີ່ນ້ອງເນາະ. ຍັງອີກອັນດຽວພີ່ນ້ອງ ຈົບມື້ນີ້ ຖືວ່າໃນການຢາມກະຈົບແລ້ວເນາະ. ວ່າຊິຖືກຫຼືບໍ່ພີ່ນ້ອງ. ໂອ້ໂຫ ພີ່ນ້ອງ ຖືກກະແຕອີກແລ້ວພີ່ນ້ອງ. ໂອ້ໂຫ ພີ່ນ້ອງ ຖືວ່າໝານແລ້ວມື້ນີ້ພີ່ນ້ອງເອີຍ. ວ້າ ນີ້ພີ່ນ້ອງ ຖືກກະແຕອີກແລ້ວ ນີ້ ນີ້ ກະແຕສອງໂຕພີ່ນ້ອງ. ເຫັນບໍ່ ກະແຕສອງໂຕ. ໂອ້ໂຫ ໝານແຈ່ມເລີຍມື້ນີ້. ໂອ້ໂຫ ພີ່ນ້ອງ ຖືວ່າຄຸ້ມ ຄຸ້ມ. ເອົາແລ້ວ ສິ່ງທີ່ເຮົາຢາມຕອນເຊົ້າພີ່ນ້ອງເນາະ. ແຕ່ນີ້ພີ່ນ້ອງ ມີຕົວນ້ອຍຕົວໃຫຍ່ພີ່ນ້ອງ ແລ້ວກະໜູສອງໂຕ ແລ້ວກະກະແຕອີກພີ່ນ້ອງ. ຖືວ່າໂອເຄແລ້ວເນາະ ມື້ນີ້ເນາະພີ່ນ້ອງເນາະ. ເບິ່ງພີ່ນ້ອງ ໂອ້ໂຫ ນ້ຳໝອກຍັງພີ່ນ້ອງເນາະ.